ວິທີຖອນເງິນໃນເບຣກເທຣດແບບງ່າຍໆ ສະບັບອັບເດດປີ 2025 ເຊິ່ງຈະມີຂັ້ນຕອນການຖອນແບບໃດ ໄປຕິດຕາມນຳກັນເລີຍ. ກ່ອນອື່ນໃຫ້ທຸກຄົນເຂົ້າສູ່ລະບົບ BX Trade ຂອງຕົນເອງ. ເມື່ອລັອກອິນເຂົ້າສູ່ລະບົບແລ້ວ, ຄລິກເຂົ້າໄປທີ່ຊ້າຍມື ສາມຂີດຊ້າຍມື ເລືອກໄປທີ່ກະເປົາເງິນ ແລ້ວຄລິກຄຳວ່າຖອນເງິນ. ເຊິ່ງການຖອນເງິນເນາະ ຈະມີຢູ່ສອງຮູບແບບເນາະ ເຄືອຂ່າຍພາຍໃນ ຫຼືວ່າຖອນພາຍໃນ ເຄືອຂ່າຍຄຣິບໂຕ ຫຼືວ່າຖອນພາຍນອກເນາະ ຈະມີຢູ່ສອງຮູບແບບ. ວິທີຖອນພາຍໃນຈະມີຢູ່ສອງແບບເນາະ ກໍຄືຜ່ານ Gmail ແລະ ຜ່ານ BX ID ເນາະ ແຕ່ວ່າສ່ວນຫຼາຍຈະໃຊ້ເປັນ BX ID ເປັນສ່ວນໃຫຍ່ເນາະ. Gmail ນີ້ຄ່ອນຂ້າງວ່າຊື່ຈະຍາວເນາະ ກໍເລີຍໃຊ້ເປັນ BX ID ແທນເນາະ. ໃຫ້ເລືອກໄປທີ່ BX ID ຄລິກເຂົ້າໄປເລີຍເນາະ. ຫ້ອງທຳອິດ ຊື່ຜູ້ຮັບ ຫຼືວ່າ ID ຂອງ BX Trade ໂຕນີ້ໃຫ້ໄປກັອບປີ້ເອົາເລກ ID ຂອງຄົນທີ່ເຮົາຈະຖອນເງິນໄປໃຫ້ເຂົາເຈົ້າເນາະ ຫຼືວ່າຈະໂອນຫຼຽນໄປໃຫ້ເຂົາເຈົ້າເນາະ. ກັອບປີ້ໄປເລີຍ. ເມື່ອກັອບປີ້ແລ້ວມາວາງໃສ່ຫ້ອງທີໜຶ່ງ. ເມື່ອວາງສຳເລັດເນາະ ຫ້ອງທີສອງ ປ້ອນຈຳນວນເງິນທີ່ຕ້ອງການຈະຖອນອອກໄປ. ຄືສີພອນຈະຖອນຢູ່ທີ່ 100 ຫຼຽນເນາະ. ຫ້ອງທີສາມ ໂຕນີ້ເປັນຄຳອະທິບາຍເນາະ ຈະຂຽນໃສ່ຫຼືວ່າບໍ່ຂຽນກໍໄດ້. ຖອນເງິນ ແລ້ວຄລິກຄຳວ່າຖອນເງິນ ຈະເຂົ້າສູ່ຂັ້ນຕອນການປ້ອນລະຫັດ. ຫ້ອງທີໜຶ່ງ ປ້ອນລະຫັດທຸລະກຳ ຫຼືວ່າລະຫັດ Fund Password ປ້ອນເຂົ້າໄປເລີຍ. ຫ້ອງທີສອງ ກັອບປີ້ເອົາລະຫັດ 2FA ມາວາງໃສ່. ຫຼັງຈາກປ້ອນຂໍ້ມູນສຳເລັດ, ຄລິກຢືນຢັນ. ພຽງເທົ່ານີ້ການຖອນເງິນກະສຳເລັດເປັນທີ່ຮຽບຮ້ອຍ. ແຄັບບິນໂຕນີ້ສົ່ງໃຫ້ຄົນທີ່ເຮົາຖອນ ກະຖືວ່າສຳເລັດ.